ມື້ນີ້ເປັນມື້ທີ່ດີໃຈທີ່ສຸດທຸກຄົນເອີຍ ເປັນມື້ທີ່ພູມໃຈ ຕັ້ງແຕ່ເຮົາມາຂາຍສະບູອ້າຍບອຍເນາະ ດີໃຈແບບສຸດໆເລີຍ. ມື້ນີ້ເປັນມື້ທີ່ຂ້ອຍຂາຍສະບູໝົດ 200 ກ້ອນເນາະ ຂ້ອຍໂຄດດີໃຈເລີຍທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ກິນເຂົ້າກັບອັນນີ້ ແຕ່ວ່າເຄິ່ງຫັ້ນຕີກັບເອົາແທ້ເອົາວ່າ. ໂອ້ ທຸກຄົນເອີຍ ກໍອີ່ຕົນຂ້ອຍແດ່ຕິ ຄິດວ່າມື້ນີ້ຂ້ອຍກະ ມັນມີແນວດີໃຈ ແລ້ວກໍມີແນວທຸກໃຈເນາະ ເພາະວ່າເຄິ່ງຫັ້ນໝົດ ແຕ່ວ່າເຄິ່ງຫັ້ນຕີກັບ ບໍ່ຮູ້ວ່າຊິດີໃຈບໍ່ອີກຕໍ່ໄປເນາະ. ແຕ່ວ່າຂ້ອຍກະດີໃຈແຮງລະ ສຳລັບເອົາສະບູມາ 200 ກ້ອນເນາະ ໂຄດພູມໃຈເລີຍທີ່ຕົວເອງເຮັດໄດ້ສ່ຳນີ້ເນາະ. ຕໍ່ໄປຂ້ອຍກະຊິໄດ້ເອົາມາອີກເນາະທຸກຄົນ ຊິໄດ້ເອົາມາອີກເນາະ ເພາະວ່າມີຄົນມາອຸດໜູນຫຼາຍ ແລ້ວກໍຕອນນີ້ກໍຍັງມີບິນເຂົ້າມາແດ່ ເງິນຂ້ອຍຊິໄດ້ໄປເອົາອີກເດີທຸກຄົນ. ສຳລັບໃຜທີ່ຢາກລຸ້ນໂຊກນຳ ຢາກອຸດໜູນກໍສາມາດທັກເຂົ້າມາໄດ້ເດີ ຍັງຊິຂາຍຄືເກົ່າເດີທຸກຄົນ. ມາ ກົດກິນເຂົ້ານຳກັນເດີ ດີໃຈແຮງ ມື້ນີ້ເອົາດີໃຈກ່ອນຊະ ເພາະວ່າມື້ຕໍ່ໄປຄັນວ່າເຄິ່ງຕີກັບຈຶ່ງຄ່ອຍນ້ອຍໃຈນະ. ຈ້າ ມື້ນີ້ດີໃຈໄປກ່ອນ ໄປກິນເຂົ້າ. ນີ້ ມື້ນີ້ກໍກິນອາຫານແບບຫຼູຫຼາໜ້ອຍໜຶ່ງເນາະ ມື້ນີ້ນະ ກິນໝີ່ກັບອັນ ຕຳມະເຂືອ. ໃຜວ່າຂ້ອຍກິນໝີ່ລ້າໆເນາະ ຍັງມີເຂົ້າແລ້ວນີ້. ສຸດທ້າຍກໍຢ່າລືມເດີ ຝາກອຸດໜູນສະບູຕໍ່ໄປເນາະ. ຊຸດເກົ່າຊຸດໃໝ່ ມີລຸ້ນເງິນລຸ້ນຄຳ ລຸ້ນໄອໂຟນເນາະ ນີ້.